ເຈົ້າເນາະ. ກາບສະບາຍດີມາຍັງຜູ້ທີ່ວ່າມາຊົມມາຟັງຄລິບນີ້ເນາະ. ສະບາຍດີຊາວເນັດ ຊາວໂຊຊຽວ ຊາວຢູທູບທຸກໆຄົນເນາະ. ແລະ ອີກອັນໜຶ່ງທີ່ຕ້ອງກາບສະບາຍດີກໍຄື ພີ່ນ້ອງສອງຝັ່ງຂອງເນາະ ລະຫວ່າງປະເທດລາວ ແລະ ກັບປະເທດໄທ. ຢາກໃຫ້ທຸກໆຄົນທີ່ຮັບຊົມຄລິບນີ້ ໃຫ້ຖືວ່າມັນເປັນຄຳຄິດເຫັນຈາກຄົນຄົນໜຶ່ງເນາະ, ບໍ່ໃຫ້ຖືວ່າມັນເປັນຄລິບທີ່ວ່າມີຂໍ້ຂັດແຍ່ງເນາະ. ຄລິບນີ້ບໍ່ໄດ້ມີຈຸດປະສົງວ່າຊິກ້າວກ່າຍ ຊິໝິ່ນປະໝາດ ຊິວ່າມັນຊິກ້າວກ່າຍຂັ້ນເທິງ ຫຼືວ່າຜູ້ໃຫຍ່ຜູ້ຫຍັງກໍແລ້ວແຕ່ເນາະ, ບໍ່ມີຈຸດປະສົງຫຍັງໝົດເນາະ. ນີ້ມັນເປັນພຽງຄຳຄິດເຫັນຈາກຄົນຄົນໜຶ່ງເນາະ. ຂ້າພະເຈົ້າເອງກໍຖືວ່າເປັນຄົນລາວຜູ້ໜຶ່ງເນາະ, ຖືວ່າ ເວົ້າໄດ້ວ່າຂ້າພະເຈົ້ານີ້ກໍຮັກຫອມປະເທດຊາດສຸດຊີວິດເນາະ, ຮັກຫອມຜູ້ນຳ ຮັກຫອມພັກລັດ ຮັກຫອມລັດຖະບານ ຮັກຫອມນາຍົກ ຜູ້ນຳຕ່າງໆໃນປະເທດລາວນີ້ເນາະ. ຖືວ່າມີຄວາມພາກພູມໃຈເນາະ ຂ້າພະເຈົ້າທີ່ໄດ້ເກີດເປັນຄົນລາວ, ມີພື້ນແຜ່ນດິນເປັນຂອງຕົນເອງ, ມີບ່ອນເຮັດກິນ, ມີເຮືອນຢູ່, ຖືວ່າພາກພູມໃຈຫຼາຍເນາະ. ໃນມື້ນີ້ເນາະ ຂ້າພະເຈົ້າຈະມາເວົ້າໃນປະເດັນໃນເລື່ອງປະຫວັດສາດຂອງປະເທດລາວ ແລະ ປະເທດໄທເນາະ. ຂ້າພະເຈົ້ານີ້ມີຂໍ້ຄົງຄ້າງ ຂໍ້ຄາໃຈຂອງປະຫວັດສາດລາວ, ປຶ້ມປະຫວັດສາດລາວ, ປຶ້ມປະຫວັດສາດລາວ ທີ່ສອນໃຫ້ຄົນລາວເນາະ ຕັ້ງແຕ່ນ້ອຍຈົນໃຫຍ່ ສອນໃຫ້ຄົນລາວກຽດຊັງ ຄຽດແຄ້ນປະເທດໄທເນາະ, ຄຽດແຄ້ນ ບໍ່ສົມກັບວ່າເອີ້ນໄທວ່າບ້ານພີ່ເມືອງນ້ອງ ບ້ານໃກ້ເຮືອນຄຽງ ບໍ່ສົມເນາະ, ເວົ້າໄປຊື່ໆ ແຕ່ວ່າໃນເລິກໆແລ້ວຍັງສອນໃຫ້ຄົນລາວເນາະ ຄົນລາວຍຸກໃໝ່ເນາະ ສອນຕັ້ງແຕ່ນ້ອຍຈົນໃຫຍ່ວ່າຕ້ອງຄຽດແຄ້ນ, ສອນວ່າ ເຖິງຂັ້ນວ່າລາວຂຶ້ນປາກກວດກາເນາະ ໃນລະບົບການສຶກສາຂອງລາວ ໃນປີ 1779 ຫຼືວ່າປີ 1700 ເທົ່ານັ້ນເທົ່ານີ້ລະ ປະເທດໄທນີ້ເນາະ ມາຂ້າມາຟັນ ມາປຸ້ນ ມາເຜົາວຽງຈັນ ມາປຸ້ນເອົາຕຳລາ ມາເອົາພະແກ້ວມໍລະກົດໄປເນາະ. ໂຕນີ້ເປັນຈຸດສຳຄັນນີ້ເນາະ ໂຕວ່າເອົາພະແກ້ວມໍລະກົດໄປນີ້ເນາະ. ຄົນລາວທຸກໆຄົນນີ້ຖືກປູກຝັງມາແບບນີ້ເນາະ, ສອນວ່າ ຄົນໄທນີ້ມາຮຸກຮານ ປະເທດໄທມາຮຸກຮານ ມາຍາດເອົາແຜ່ນດິນ ຄືວ່າພາກອີສານເນາະ. ໂຕນີ້ມັນຢູ່ໃນສະໝອງຂອງຄົນລາວໄປແລ້ວເນາະ, ຖືວ່າຖືກປູກຝັງມາແບບນີ້ເນາະ ຈາກປຶ້ມປະຫວັດສາດ ຈາກລະບົບການສຶກສາຂອງລາວເນາະ. ຂ້າພະເຈົ້ານີ້ຄິດມາຕະຫຼອດ ເປັນຫຍັງຄືຕ້ອງປູກຝັງກັນແບບນີ້ ຄືຕ້ອງມາປູກຝັງໃຫ້ຄຽດແຄ້ນກັນ ທັງໆທີ່ວ່າເປັນບ້ານພີ່ເມືອງນ້ອງກັນ ໃຫ້ສາຍນາມກັນແບບນີ້ ແລະ ມາປູກຝັງໃຫ້ກັນຄຽດແຄ້ນກັນຊີ້ນະ. ແມ່ນຢູ່ ປະເທດຊາດຈະພັດທະນາໄດ້ ກໍຕ້ອງເບິ່ງປະຫວັດສາດ, ຕ້ອງເບິ່ງບັນພະບຸລຸດ, ເບິ່ງປະຫວັດສາດ ກໍແມ່ນ, ແຕ່ເບິ່ງກໍຕ້ອງເບິ່ງໂຕທີ່ວ່າມັນງາມເນາະ, ໂຕທີ່ມັນບໍ່ງາມກໍຢາກໃຫ້ລົບລ້າງໄປຊະ. ຖືວ່າຄັນບໍ່ລົບລ້າງກໍຖືວ່າບໍ່ຢາກໃຫ້ມີໃນລະບົບການສຶກສານະ, ບໍ່ຢາກໃຫ້ປູກຝັງກັນ, ບໍ່ຢາກໃຫ້ປູກຝັງກັນນະ. ຕັ້ງແຕ່ຂ້າພະເຈົ້າຮຽນປະຖົມມາເນາະ ຈົນຈົບມັດທະຍົມ, ຂ້າພະເຈົ້າກະຄິດຄຽດແຄ້ນໄທມາໃນລະດັບໜຶ່ງເນາະ, ແຕ່ວ່າມາເຂົ້າໃຈໂລກ, ມາຮູ້ເຕັກໂນໂລຊີໃນປັດຈຸບັນ, ມາຮຽນຮູ້ອື່ນໆ ກໍຖືວ່າມາຄິດຢ່າງໜຶ່ງ ກໍຖືວ່າມັນແກ້ໄຂບໍ່ໄດ້ເນາະ, ແກ້ໄຂບໍ່ໄດ້. ແລ້ວຊິມາປູກຝັງກັນເຮັດຫຍັງຫັ້ນນະ? ມັນເປັນອະຄະຕິແລ້ວເນາະ ລະຫວ່າງລາວກັບໄທນີ້ເນາະ, ຖືວ່າແກ້ໄຂຍາກ ກໍເພາະວ່າມັນຖືກປູກຝັງມາ ເນາະ. ຍົກຕົວຢ່າງງ່າຍໆ ຄືວ່າ ໃນວິທີທາງການໃນຫ້ອງປະຊຸມໜ້ອຍໜຶ່ງ ມີການສັງສັນຮ້ອງເພງເນາະ ກ່ອນເປີດພິທີເນາະ, ຢາກຮ້ອງເພງສາກົນ ຢາກເປີດເພງສາກົນ ເປີດເພງຫວຽດ ເປີດເພງຈີນ ເປີດເພງຫຍັງກໍໄດ້ເນາະ. ແຕ່ວ່າຖ້າເປີດເພງໄທນີ້ ຜິດຢ່າງໃຫຍ່ຫຼວງເນາະ. ຮ້ອງເພງໄທນີ້ຖືວ່າຄຳຂຶ້ນຕົ້ນນີ້ກໍໄລ່ລົງຮ້ານແລ້ວ, ບໍ່ໃຫ້ບັນເລງ ບໍ່ໃຫ້ເວົ້າກ່ຽວກັບປະເທດໄທທັງໝົດເນາະ ໃນພິທີທາງການ. ບໍ່ເຂົ້າໃຈເນາະ ເປັນຫຍັງ? ແລ້ວກໍຢາກຝາກເຖິງຜູ້ໃຫຍ່ເນາະ, ຢາກໃຫ້ປ່ຽນແປງ ຢາກໃຫ້ປ່ຽນລະບົບການສຶກສາ ຢາກໃຫ້ ບໍ່ແມ່ນວ່າຢາກໃຫ້ເອົາປຶ້ມປະຫວັດສາດ ຢາກໃຫ້ມີປະຫວັດສາດ ແຕ່ວ່າຢາກໃຫ້ມີໂຕທີ່ວ່າມັນດີເນາະ, ວ່າປະເທດລາວ ປະເທດໄທມີຄວາມປອງດອງກັນມາຫຼາຍຮ້ອຍປີເນາະ, ປັດຈຸບັນນີ້ກໍຍັງຮັກຫອມກັນ ປຽບສະເໝືອນພີ່ເມືອງນ້ອງກັນເນາະ, ຢາກໃຫ້ມີແບບນີ້ນະ. ແຕ່ຄົນລາວຍຸກໃໝ່ທີ່ເຕີບໃຫຍ່ຂຶ້ນມານີ້ ມັນກໍຊິມີຄວາມຄິດວ່າ ເຮົາມີເພື່ອນບ້ານທີ່ດີ ມັນກໍມີຄວາມຄິດທີ່ດີຕໍ່ກັນເນາະ, ມັນກໍບໍ່ມີຄວາມຄິດຄຽດແຄ້ນແມ່ນຫຍັງ ກໍຄັນບໍ່ມີຄວາມຄິດຄຽດແຄ້ນ ມັນກໍໄປມາຫາສູ່ກັນ ມັນກໍດີ ອີ່ຫຍັງກໍດີໄປໝົດເນາະ, ຖ້າວ່າມັນບໍ່ມີຄວາມຄຽດຊັງກັນ. ແລະ ຢາກຝາກເຖິງຄົນໄທບາງສ່ວນເນາະ, ຢ້ຳທີ່ວ່າເປັນບາງສ່ວນ ທີ່ມັກດູຖູກ ຫຼືວ່າເວົ້າໃຫ້ຄົນລາວນີ້ເນາະ ຖືວ່າເວົ້າຄຳຄຳໜຶ່ງວ່າ ໄອ້ລາວເນາະ, ຄົນລາວແຕ່ງໂຕລາວໆ, ຄົນລາວຄົນບໍ່ມີຄວາມພັດທະນາ, ຄົນສະໝອງຕ່ຳ, ຄົນ ຊິວ່າຈັ່ງໃດ, ຄົນລາວ ໄອ້ລາວນີ້ນະ ຂ້ອຍໄດ້ຍິນມາຫຼາຍເນາະ. ເພາະມັນບໍ່ແມ່ນພຽງແຕ່ຄົນທີ່ບໍ່ມີການສຶກສາ ລະດັບຂັ້ນເປັນອາຈານສອນກໍຍັງເວົ້າວ່າ ໄອ້ລາວ ມັນໂຄດລາວ ມັນລາວໆ. ຢາກໃຫ້ບຸກຄົນດັ່ງກ່າວທີ່ເຮັດຄລິບນີ້ ບໍ່ໃຫ້ເວົ້າຊະເນາະ, ບໍ່ໃຫ້ເວົ້າຊະ. ຂ້ອຍກະເປັນຄົນຄົນໜຶ່ງເນາະ ທີ່ວ່າເຄີຍໄປເຮັດວຽກຢູ່ປະເທດໄທປະມານ 7 ຫຼື 8 ເດືອນນີ້ເນາະ, 9 ເດືອນໄດ້ເນາະ. ຂ້ອຍໄປເຮັດວຽກຢູ່ແຖວສະໝຸດປາການເນາະ, ກະໄປເຮັດວຽກກັບຄົນໄທ ໄທແທ້ໆນີ້ເນາະ. ກ່ອນຂ້ອຍໄປ ຂ້ອຍຄິດວ່າ ຄົນໄທນີ້ຕ້ອງໄດ້ຂົ່ມເຫງ ຕ້ອງດູຖູກ ຕ້ອງມີຫຍັງບໍ່ດີນີ້ແຫຼະ ຂ້ອຍຄິດວ່າ. ແຕ່ວ່າຜ່ານໄປຫຼາຍເດືອນເນາະ ກະເວົ້າກັນເຂົ້າໃຈ ກະຮັກຫອມຮັກແພງກັນ ຈົນຂ້ອຍມີອ້າຍຮັກພຸ້ນແຫຼະເນາະ. ຕອນຂ້ອຍເຮັດວຽກກະເປັນເຈົ້າຂອງ ກະເປັນເຈົ້ານາຍຂ້ອຍເນາະ, ກະຮັກຫອມກັນ ມີຫຍັງກະແບ່ງປັນກັນ, ເງິນບໍ່ພໍໃຊ້ກະໃຫ້ເບີກໃຫ້ ໃຫ້ເບີກໃຫ້ໃຊ້ໄປກ່ອນເນາະ, ຊ່ວຍເຫຼືອກັນ. ຂ້ອຍກໍມີຄວາມຄິດເນາະ, ຂ້ອຍໄປຢູ່ຫຼາຍເດືອນ 7 ເດືອນ ຈົນຮັກແພງກັນ ຈົນວ່າເປັນຄົນຄົນໜຶ່ງໃນຄອບຄົວເຂົາເນາະ. ຈົນແບບວ່າຂ້ອຍກໍມີຄວາມຄິດວ່າ ບໍ່ມີແຕ່ວ່າໃນໝ່ອງທີ່ຂ້ອຍເຮັດງານນະ, ບ່ອນຂ້ອຍເຊົ່າ ບ່ອນຂ້ອຍຢູ່ຄືກັນ, ຄົນໄທທີ່ຮູ້ຈັກກັນກໍຍ່າງໄປຫັ້ນໄປນີ້ກໍເອີ້ນທັກທາຍກັນ, ໄປໃສມາໃສ ເຮັດຫຍັງ ສະບາຍດີບໍ່ ເຮັດຫຍັງ ຖາມກັນປົກກະຕິ. ຂ້ອຍກໍມີຄວາມຄິດເນາະ, ມັນກໍບໍ່ເປັນທີ່ຄິດເດ້ວ່າຊິບໍ່ ມັນກໍບໍ່ມີຫຍັງຊິແບບວ່າໂຫດຮ້າຍນະ. ແລະ ຢາກຝາກເຖິງຄົນຈຸດອ່ອນ, ຢາກເວົ້າເຖິງຈຸດອ່ອນຂອງປະເທດໄທເນາະ ໂຕນີ້ເນາະ, ຖືວ່າມັນເປັນກ້າວກ່າຍ, ບໍ່ຖືວ່າມັນເປັນກ້າວກ່າຍເນາະ, ມັນເປັນຄວາມຄິດເນາະ. ຈຸດອ່ອນຂອງປະເທດໄທນີ້ຄືສື່ເນາະ, ສື່ຕ່າງໆຂອງປະເທດໄທນີ້ເນາະ, ສື່ນີ້ມັກຈະຈັບເອົາປະເດັນທີ່ມັນເປັນອັນບໍ່ງາມຂອງປະເທດ ມາເຜີຍແຜ່ທາງອິນເຕີເນັດເນາະ, ທາງຢູທູບ ທາງເຟສບຸກເນາະ. ຍົກຕົວຢ່າງວ່າ ມີການຄາດຕະກຳກັນເນາະ, ມີການປຸ້ນຈີ້ ມີການຂ້າກັນໃນນັ້ນໃນນີ້, ສື່ນີ້ຈະໄວທັນທີເນາະ, ຈະເອົາມາແຜ່ທາງອິນເຕີເນັດນີ້ເນາະ ອອກສູ່ສາຍຕາຂອງຊາວໂລກ. ເລື່ອງບໍ່ດີອັນອື່ນໆນີ້ເນາະ ຖືວ່າໄວເນາະ, ສື່ຂອງປະເທດໄທ ເອົາລົງຢູທູບ ເອົາລົງເຟສບຸກເນາະ, ເອົາລົງໂຊຊຽວຕ່າງໆເນາະ, ຖືວ່າສື່ນີ້ໄວເນາະ, ເຮັດໃຫ້ຊາວໂລກນີ້ເບິ່ງປະເທດໄທນີ້ ຖືວ່າບໍ່ມີຄວາມສະຫງົບສຸກ, ມັນເປັນ ເບິ່ງພາບລັກປະເທດໄທນີ້ບໍ່ດີເລີຍເນາະ, ບໍ່ເປັນຕາໄປຢູ່ ບໍ່ເປັນຕາໄປຢ້ຽມຊົມ ບໍ່ເປັນຕາໄປທ່ອງທ່ຽວເນາະ, ເພາະວ່າເຫັນຈາກສື່ນີ້ເນາະ ມີການຄາດຕະກຳ ມີການປຸ້ນຈີ້ ຂ້າຟັນລັນແທງກັນນີ້ເນາະ, ຖືວ່າສື່ນີ້ໄວ ໄວເນາະ. ຕົງກັນຂ້າມກັບເລື່ອງດີນີ້ເນາະ, ເລື່ອງດີໆນີ້ບໍ່ຄ່ອຍຊິເຜີຍແຜ່ເທົ່າທີ່ເລື່ອງທີ່ບໍ່ດີເນາະ, ປະເທດໄທ ເຮັດໃຫ້ຊາວໂລກທີ່ເບິ່ງປະເທດໄທນີ້ເປັນປະເທດທີ່ບໍ່ສະຫງົບສຸກນີ້ເນາະ. ນີ້ເປັນຈຸດອ່ອນຂອງປະເທດໄທເນາະ. ແລ້ວກະສຸດທ້າຍນີ້ກະບໍ່ມີຫຍັງຫຼາຍເນາະ, ຢາກຂໍເລື່ອງດຽວຫັ້ນແຫຼະເນາະ, ຢາກຂໍປຶ້ມປະຫວັດສາດ ລະບົບການສຶກສາຂອງລາວນີ້ນະ, ປຶ້ມປະຫວັດສາດລາວນີ້ ບໍ່ຢາກໃຫ້ປູກຝັງຄົນລາວ, ບໍ່ຢາກໃຫ້ປູກຝັງໃຫ້ຄຽດແຄ້ນປະເທດໄທເນາະ. ປຶ້ມປະຫວັດສາດລາວຢາກໃຫ້ມີຕັ້ງແຕ່ປະຫວັດສາດທີ່ມັນດີໆເນາະ, ຈົດຈຳແຕ່ສິ່ງດີໆທີ່ເຮົາມີໃຫ້ກັນລະຫວ່າງປະເທດລາວກັບປະເທດໄທນີ້ເນາະ. ຢາກຂໍເນາະ ບໍ່ໃຫ້ມີຊະ ອັນວ່າຄົນໄທມາຮຸກຮານ ມາຂ້າຟັນລັນແທງ ມາເຜົາ ມາເອົາອັນນັ້ນເອົານີ້ໄປ ມາຍາດຊິງແຜ່ນດິນ ບໍ່ຢາກໃຫ້ມີເລີຍເນາະ. ຢາກໃຫ້ເລີ່ມແຕ່ສະຕະວັດນີ້ໄປຊະ, ເລີ່ມແຕ່ວິນາທີນີ້ໄປ, ຢາກໃຫ້ສ້າງປະຫວັດສາດໃໝ່ນີ້ເນາະ. ຈາກປັດຈຸບັນນີ້ເຮົາສ້າງປະຫວັດສາດດີໆໄວ້ ໃຫ້ຄົນອີກ 100 ປີຂ້າງໜ້າເບິ່ງມາໃນມື້ນີ້ວ່າ ປະຫວັດສາດລາວກັບໄທນີ້ມີປະຫວັດສາດທີ່ສວຍງາມເນາະ. ຂ້ອຍຄິດໄດ້ປະເທດລາວກັບປະເທດໄທນີ້ ສ່ຳປະເທດດຽວກັນ, ເວົ້າຮູ້ເລື່ອງກັນ, ມີປະເພນີອັນດຽວກັນ, ມີບຸນຊ່ວງເຮືອ, ມີບຸນບັ້ງໄຟຄືກັນ. ຂ້ອຍຄິດວ່າຖ້າລາວກັບໄທນີ້ເປັນຄືລາວກັບຫວຽດນີ້ເນາະ, ຂ້ອຍວ່າ ໂອ້ ສາມປະເທດນີ້ຈະເລີນສຸດ. ຂ້ອຍວ່າການຮ່ວມມື ການເສດຖະກິດຫຍັງຕ່າງໆ ຈະເລີນໄປມາຫາສູ່ກັນສະດວກ, ເພາະວ່າສື່ສານກັນໄດ້ເນາະ. ມີຫຍັງກໍຄ້າຍຄືກັນເນາະ. ຄລິບນີ້ກໍຝາກໄວ້ເທົ່ານີ້ເນາະ, ໃຫ້ທຸກໆຄົນ ກໍຖືວ່າມັນເປັນຄວາມຄິດເຫັນອັນໜຶ່ງເນາະ, ບໍ່ໃຫ້ຖືວ່າມັນເປັນຂໍ້ຂັດແຍ່ງ, ບໍ່ໃຫ້ຖືວ່າເປັນຄວາມກ້າວກ່າຍອັນໃດທີ່ບໍ່ດີເນາະ. ຢາກໃຫ້ຄົນລາວກັບຄົນໄທນີ້ຮັກແພງກັນເນາະ, ສ້າງປະຫວັດສາດໃໝ່ຊະ, ສ້າງປະຫວັດສາດອັນດີໄວ້ໃຫ້ລູກຫຼານອີກຮ້ອຍໆປີ ຫຼືວ່າອີກ 200 ປີຂ້າງໜ້າ ໃຫ້ຈື່ຈຳໄວ້ວ່າຄົນລາວກັບຄົນໄທນີ້ຮັກຫອມກັນ ມາເປັນບ້ານພີ່ເມືອງນ້ອງຢ່າງແທ້ຈິງເນາະ. ບໍ່ໃຫ້ເວົ້າແຕ່ຊື່ ແຕ່ການປະຕິບັດກໍຢາກໃຫ້ມັນເປັນສົມກັບຊື່ວ່າເປັນບ້ານພີ່ເມືອງນ້ອງເນາະ. ບໍ່ຢາກໃຫ້ເປັນຄືຄູ່ມື້ນີ້ວ່າເປັນບ້ານພີ່ເມືອງນ້ອງ ແຕ່ການປະຕິບັດ ແຕ່ຈິດໃຈຍັງມີຂໍ້ຂັດແຍ່ງກັນ. ກະບໍ່ແມ່ນຂ້ອຍວ່າປຶ້ມປະຫວັດສາດລະບົບການສຶກສາລາວນີ້ບໍ່ດີເນາະ, ຖືວ່າປຶ້ມປະຫວັດສາດລາວດີເນາະ, ແຕ່ວ່າມີສ່ວນໜຶ່ງທີ່ຂ້າເວົ້ານີ້ ມັນຂ້ອຍຍັງບໍ່ເຂົ້າໃຈເນາະ, ມີສ່ວນໜຶ່ງທີ່ຍັງ ຄືປະຫວັດສາດລະຫວ່າງລາວກັບໄທເນາະ ຍັງມີຂໍ້ຂັດແຍ່ງໜ້ອຍໜຶ່ງເນາະ, ແຕ່ວ່າໂຕອື່ນໆນີ້ກະມີຂໍ້ດີເນາະ ປຶ້ມປະຫວັດສາດ ຄືວ່າສອນໃຫ້ຮູ້ຜູ້ນຳ, ສອນໃຫ້ຮູ້ການປົດປ່ອຍ, ການຕໍ່ສູ້, ການຫຍັງຕ່າງໆເນາະ, ການພັດທະນາ, ການຫຍັງອື່ນໆເນາະ, ຖືວ່າກະດີ ປຶ້ມປະຫວັດສາດລາວດີໃນສ່ວນໜຶ່ງ ແລະ ຍັງມີອີກສ່ວນໜ້ອຍໜຶ່ງທີ່ຂ້າພະເຈົ້າຄິດວ່າຍັງບໍ່ເໝາະສົມ, ຍັງບໍ່ຢາກໃຫ້ມີຫັ້ນນະ.